າບຜູ້ມາແຕ່ບຸນຊືນກ່ອນພີ່ນ້ອງ. ໄມ່ເປັນໄລຄ່ະ ຊິວໆ. ຍັງຊິວຢູ່ບໍ່? ແຈ້ງໜຶ່ງຍັງຊິວໆຢູ່ເນາະ. ຊ່ຳແຈ້ງຊື່ໆນະພີ່ນ້ອງ ນັ່ງຢູ່ແລ້ວກໍແຈ້ງກໍຊິວ. ອັນຊ່ວງຫົວແລງນີ້ນະ ບໍ່ໄດ້ແຈ້ງງ່າຍ ພໍທ່ຽງຄືນໄປແລ້ວແຈ້ງປັບໂລດນະ. ພຸ້ນ ຊ່າງ ພໍ່ເຖົ້າຂ້ອຍກໍນອນໃນຊ່ວງນີ້ ບໍ່ມີງານພີ່ນ້ອງ ອາຊີບຫຼັກລາວ. ທາງຊ່າງກໍບໍ່ມີງານຕອນນີ້ ພາກັນຢຸດນອນພັກຜ່ອນ ລໍງານເຂົ້າ. ເຫັນແລ້ວກໍແຕ່ລົດນະ. ວານນີ້ກໍພາກັນໄປບຸນບ້ານນາຄຳພີ່ນ້ອງ ບ້ານບ່າວແປັບ ບ້ານເມຍບ່າວແປັບ. ຫາກບໍ່ໄດ້ໄປແວ່ເພິ່ນດອກ ມັນຄ່ຳມັນເດິກ ຫຼາຍບ່ອນແວ່ ໄປແວ່ເຮືອນແມ່ເຖົ້າບ່າວອອຍຫັ້ນແຫຼະ. ຄືຫຼາຍຄົນກໍບໍ່ຮູ້ພີ່ນ້ອງວ່າບ່າວອອຍກັບບ່າວອາດນະເປັນຍາດພີ່ນ້ອງກັນ. ລາວເປັນນ້າບ່າວພີ່ນ້ອງ ວ່ານີ້ຊະ ລາວມີສັກເປັນນ້າບ່າວ. ແຕ່ວ່າບ່າວອອຍບໍ່ໄດ້ໄປ ບໍ່ເຄີຍໄປເຮືອນອີ່ແມ່ເຖົ້າເດ້. ບຸນບ້ານແຕ່ລະເທື່ອຍາກລູກ ປີກ່ອນ ຫາກໍຊິໄດ້ໄປ 2 ປີນີ້. ມາຈອບເບິ່ງແມ່ເຖົ້າແຫຼະພີ່ນ້ອງ ວ່າເປັນແນວໃດ ຟື້ນແລ້ວບໍ່? ໜາວ. ພາກັນກິນເຂົ້າກັບຫຍັງ? ບໍ່ມີຫຍັງໄດ້ກິນ ປີ້ງປາໃຫ້ຕົວໜຶ່ງ. ພອນໄຊນະ ເຂົານອນບ້ານບໍ່? ນອນນຳອີ່ແມ່ເຖົ້າບໍ່? ຂອງຄັນເຮືອນນີ້ແລ້ວ ລາວກໍຊິງອກມາຢູ່ພີ້ເລີຍພີ່ນ້ອງ ແຕ່ວ່າຍັງບໍ່ແລ້ວເນາະ. ດຽວຊິພາໄປເບິ່ງວ່າຍັງເຫຼືອອີ່ຫຍັງແດ່ເນາະ. ມື້ນະບ່າວອອຍອັບເດດໃຫ້ເບິ່ງນະແລ້ວແລ້ວ ແຕ່ວ່າມີຕໍ່ເຕີມອີກເນາະ ເພິ່ນກໍເລີຍຍັງບໍ່ແລ້ວ. ດຽວຊິພາໄປເບິ່ງບ້ານຄຸນຍາຍຄູ່ແຝດພີ່ນ້ອງ ວ່າຮອດໃສແລ້ວ ພໍ່ເຖົ້າເລີເພິ່ນເຮັດຕໍ່ອອກມາອີກ. ເບິ່ງພີ່ນ້ອງ ຕໍ່ເຕີມອອກມາອີກສາມເສົາເນາະ ຕໍ່ອອກມາອີກສອງຫ້ອງ ຈາກມີແຕ່ໂມເດີນທັງນັ້ນ ຕໍ່ອອກມາທາງພີ້ພີ່ນ້ອງ ຕໍ່ອອກມານີ້ກໍດີອີກ ຝົນກໍບໍ່ສາດເຂົ້າໄປອີກເນາະ. ນີ້ ຄັນເຮົາເຮັດແຕ່ເຮືອນໂລ່ງໆນະ ມັນບໍ່ໄດ້ເກາະອອກມາ ມັນກໍຊິຝົນສາດແດ່. ລາວເກາະອອກມາເພີ່ມອີກ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆພີ່ນ້ອງ. ບ່າວອອຍຫາກະເກືອໝູແລ້ວ ມື້ນີ້ສວຍແດ່ ເພື່ອຊິສີດຢາໝູ ເພື່ອຊິອັນ ຫຼາຍຢ່າງເນາະ ກວ່າຊິສີດຢາໝູຄົບແຕ່ລະໂຕກໍພໍແຮງ ສີດຜູ້ດຽວ. ມາເບິ່ງ ລາວຫາກະເຮັດມື້ດຽວນີ້ແຫຼະພີ່ນ້ອງ ໄດ້ໃສ່ຂາວໃສ່ຫຍັງຮຽບຮ້ອຍ. ອັນນີ້ກໍຕອກຄ້ຳຊື່ໆ ອັນນີ້ຄ້ຳຈ້າຍໄວ້ຢຽບຍ່າງຕອກຊື່ໆ ພີ່ນ້ອງ. ອັນນີ້ບໍ່ແມ່ນເກາະມາໃດ໋ ພີ້ ລາວຊິເຮັດຕ່ຳໆໄວ້ນັ່ງຫຼິ້ນນີ້ ພຽງນີ້ແຫຼະ. ບາດແລ້ວເຮົາກໍໃສ່ຂາວ ໃສ່ຂາວແລ້ວກໍປູແປ້ນຫັ້ນເດ້ພີ່ນ້ອງ. ເຫຼືອແຕ່ສ່ຳນີ້ແຫຼະເນາະ. ເຫຼືອຂັ້ນຕອນສຸດທ້າຍກໍຄືໃສ່ຂາວ ໃສ່ແປ້ນ ປູແປ້ນນັ່ງຈັ່ງຊີ້ນະ ແລ້ວກໍໃສ່ຫຼັງຄາ. ຂາວລາວກໍໃສ່ຮຽບຮ້ອຍແລ້ວເດ້ ມີແຕ່ເອົາສັງກະສີມາໃສ່ ຕອກສັງກະສີໃສ່ ແລ້ວກໍໃສ່ປັ່ນລົມເນາະ ປັ່ນລົມບໍ່ໃຫ້ສັງກະສີດັງ ບໍ່ໃຫ້ລົມເຂົ້າຫັ້ນນະ ເປີດປັ່ນລົມເນາະ. ເຫຼືອອີກສອງຂັ້ນຕອນສຸດທ້າຍ ປູແປ້ນ ໃສ່ສັງກະສີແລ້ວເນາະ. ມາເບິ່ງທາງຫຼັງພີ່ນ້ອງ ອັນນີ້ຄືທາງຫຼັງເດ້ ຫຼັງບ້ານ. ຕອນແລກລາວວ່າຊິບໍ່ເຮັດໃຫຍ່ປານນີ້ດອກພີ່ນ້ອງ ແຕ່ວ່າໄມ້ມັນເຫຼືອ ລາວກໍເລີຍວ່າເຮັດໃຫຍ່ເພີ່ມຊະ ໄວ້ນັ່ງຫຼິ້ນນັ່ງຫຍັງຫັ້ນນະ. ບ່ອນນັ່ງຫຼິ້ນກໍພໍດີນີ້ ບ່ອນເທິງໆນະກໍເຮັດເປັນຫ້ອງ ສອງຫ້ອງ ສາມຫ້ອງໃຫ້ລູກນອນຈັ່ງຊີ້ກໍໄດ້ເດ້. ຄັນແມ່ນເຮັດຫ້ອງກໍຊິໄດ້ອີກສອງຫ້ອງພີ່ນ້ອງ ໂຕນີ້. ອັນນີ້ຄືບ່ອນນັ່ງຫຼິ້ນ ເພາະວ່າລາວເຮັດຕ່ຳເດ້. ຖຽງໃຫຍ່ກວ່າຖຽງແມ່ເຖົ້າແຫຼ້ຫຼາຍເນາະ ແບບສູງພ້ອມ ນັ່ງຫຼິ້ນຢູ່ລຸ່ມໄດ້. ພໍດີມຸງໂຕນັ້ນແລ້ວເນາະ ມຸງໂຕນັ້ນແລ້ວກໍມານັ່ງຫຼິ້ນນີ້ ບາງເທື່ອກໍບໍ່ນັ່ງຊ້ຳພີ່ນ້ອງ ມັນຮ້ອນເນາະ ຍາມຮ້ອນ ຍາມເດືອນ 4 ເດືອນ 5 ມານັ່ງຢູ່ລຸ່ມພີ້ເຢັນສະບາຍແນ່ນອນ. ເອົາຕຽງເອົາຕັ່ງມານັ່ງ ບໍ່ວ່າບໍ່ມີຄົນມານັ່ງດອກນີ້ ຕູບມັນແດດມັນສ່ອງບ່ອນກໍອອກມາ ແຖມຮ້ອນສັງກະສີເນາະ. ອັນນີ້ມັນເປັນສອງຊັ້ນນີ້ ຮ້ອນແຕ່ໃນສັງກະສີ ເຮົາລົງມານັ່ງຢູ່ລຸ່ມນີ້ເຢັນເດ້ພີ່ນ້ອງ ບໍ່ຍັງມັກແບບນີ້ນະ. ຄັນແມ່ນເຮັດເຮືອນກໍຍັງຢາກໄດ້ສອງຊັ້ນ ສອງຊັ້ນນີ້ເຢັນໃດ໋ ເຮືອນສອງຊັ້ນ ຄືເຮືອນອັນສະລອຍໃນບ້ານນະ ເຢັນ ຕ່າງກັນກັບເຮືອນປູນເຮືອນດິນນະພີ່ນ້ອງ ຕ່າງກັນແຮງເນາະ. ຍາມກາງເວັນຢູ່ສະບາຍຢູ່ໃນເຮືອນ ຄັນແບບນີ້ໂລ່ງແບບນີ້ແຮງຄັກ ລົມເປົ່າ ບໍ່ຮ້ອນແດດເນາະ. ອັນນີ້ໄມ້ລາວເຫຼືອ ໄມ້ເຫຼືອກັບສັງກະສີ ລາວກໍເລີຍຊິເຮັດຕື່ມ. ໄມ້ເຫຼືອ ທີ່ຈິງບ້ານຄຸນຍາຍຄູ່ແຝດນະໃຫຍ່ກວ່ານີ້ອີກເດ້ພີ່ນ້ອງເດ້. ເສົາຍັງເຫຼືອສາມເສົາ ແມ່ນເກາະອອກໄປອີກນີ້ກໍໄດ້ ເພາະວ່າເສົາຍັງເຫຼືອສາມເສົາ ຫຼັງບັກໃຫຍ່ເລີຍພີ່ນ້ອງ ສົມວ່າເຮືອນຫັ້ນແຫຼະ ເພາະວ່າເຮືອນໄມ້ສະໄໝກ່ອນເດ້ ບໍ່ແມ່ນເຮັດຖຽງນາ ເຮືອນຫຼັງບັກໃຫຍ່ເດ້ ບໍ່ແມ່ນນ້ອຍເດ້ພີ່ນ້ອງ ສ່ຳນີ້ຖືວ່າໃຫຍ່ເນາະ. ບໍ່ວ່າກໍຍັງມັກແບບນີ້ແຫຼະ ທີ່ມັນສູງໆໂລ່ງໆແບບນີ້ ວ່າບໍ່ພີ່ນ້ອງ? ພີ່ນ້ອງທຸກຄົນກໍມັກແບບນີ້ຄືກັນກັບບ່າວອອຍບໍ່? ບ່າວອອຍນະມັກແບບນີ້ແຫຼະພີ່ນ້ອງ ຄວາມສູງກໍວິດຫົວ ອັນນີ້ນະແມັດ 80 ແມັດ 80 ພີ່ນ້ອງ ຄວາມສູງນີ້ ຫົວບ່າວອອຍນີ້ກໍຄັນແຍ່ງຂາຂຶ້ນນີ້ພໍດີຕ່ຳຫົວນີ້ ຄັນແຍ່ງຂາຂຶ້ນ ບ່າວອອຍວ່າຍັງຢາກຕ່ຳຢູ່ ສຳລັບບ່າວອອຍເດ້ພີ່ນ້ອງ ເພາະວ່າເຮົາຄົນສູງແດ່ ບ່າວອອຍສູງແມັດ 70 ພີ່ນ້ອງ ອັນນີ້ແມັດ 80 ຍັງອີກ 10 ເຊັນໜຶ່ງກໍຕ່ຳຫົວ ບ່າວອອຍແຍ່ງຂຶ້ນກໍພໍດີປົກເຂົ້າຫົວເລີຍນີ້. ຖ້າແມ່ນບ່າວອອຍເຮັດຖຽງ ບ່າວອອຍກໍຊິເອົາສູງຈັກ 2 ແມັດເນາະ. ໂອ້ ໄວລຸ້ນມາແລ້ວ. ພອນໄຊເຂົ້າໄປນອນບ້ານນຳຄຸນຍາຍເພິ່ນ ຍາຍບໍ່ມີໝູ່ນອນ ເພິ່ນກໍເລີຍເຂົ້າໄປນອນເປັນໝູ່. ອັນນີ້ທາງຂ້າງເບື້ອງຕາເວັນຕົກພີ່ນ້ອງ. ຖຽງນາໂມເດີນງາມເນາະ ບ່າວອອຍວ່າງາມເດ້ ສົມກັບສະໄໝໃໝ່ ເຮັດແບບນີ້ນະງາມ. ຊຸມື້ນີ້ໃຜກໍເຮັດແຕ່ຊົງໂມເດີນພີ່ນ້ອງເນາະ. ເວລາເຮັດເຮືອນຄືກັນກໍເຮັດແຕ່ໂມເດີນ ເພາະວ່າມັນປະຢັດໄມ້ ໜຶ່ງປະຢັດໄມ້ ສອງປະຢັດສັງກະສີ. ສັງກະສີນີ້ປະຢັດແນວໃດກໍຄື ແບບວ່າສັງກະສີນີ້ບໍ່ຍາກຊື້ຫຼາຍແຜ່ນເດ້. ຄັນເຮົາເຮັດແບບນີ້ນີ້ມັນໄດ້ຊື້ຫຼາຍແຜ່ນເນາະ ຄືເຮົາຊື້ຢ່າງລະຊັ້ນໆມາໃຫ້ມັນຮອດແຕ່ກາງເສົານະ ແລ້ວເຮົາກໍຕ້ອງໃສ່ແຜ່ນລຽບຕອກທາງກາງຈັ່ງຊີ້ນະ. ອັນນີ້ມັນຊິໃສ່ຫຼາຍແຜ່ນ ຄືອັນນີ້ມັນບໍ່ໄດ້ມີແບບອັນນັ້ນເດ້ ມັນຍາວມາເລີຍເນາະພີ່ນ້ອງ ແບບວັດສັງກະສີໃຫ້ພໍດີກັບນີ້ ຊື້ມາແລ້ວກໍຕອກຍາວແນວນີ້ເລີຍ ມັນສະບາຍເນາະ. ນີ້ແຫຼະໂມເດີນ ບ້ານເຮົາສ່ວນຫຼາຍເຮັດ ຈັ່ງວ່າເຮັດມັກມາເຮັດໂມເດີນນະພີ່ນ້ອງ. ໜຶ່ງເຫຼັກກໍບໍ່ເປືອງ ຄັນເຮັດແນວເຫຼັກເນາະ ໄມ້ກໍບໍ່ເປືອງ ບໍ່ເປືອງຂາວ ບໍ່ເປືອງສີຍົວເນາະ. ມີສີຍົວ ຂາວ ແລ້ວກໍເສົາຂໍ້ສອງ ນີ້ເຂົາເອີ້ນເສົາຂໍ້ສອງ ບໍ່ເປືອງໄມ້ເນາະ ເຮັດແບບນີ້ຄັກພີ່ນ້ອງ. ເຮັດໂມເດີນນີ້ປະຢັດງົບໄດ້ຫຼາຍເນາະ. ຄັນຄືເຮືອນສະໄໝເກົ່ານະ ມັນຊິເປັນຫຼັງຄາແບບນີ້ນະ ເປືອງສັງກະສີ ແຖມໄດ້ຊື້ຫຼາຍແຜ່ນຈັ່ງຊີ້ນະພີ່ນ້ອງ. ເພາະວ່າເຮົາຊິຊື້ຍາວລວມພຸ້ນລະບໍ່ໄດ້ ເຮົາຕ້ອງຊື້ແບບພໍດີກັບອັນນີ້ຫຼາຍແຜ່ນ. ອັນນີ້ແຜ່ນດຽວຍາວ ເຫັນບໍ່ເນາະພີ່ນ້ອງ. ເ ເຮັດເອງເນາະ. ອັນນີ້ບໍ່ໄດ້ຈ້າງເດີພີ່ນ້ອງ ຍາດພີ່ນ້ອງມາຊ່ອຍ ແລ້ວກໍພໍ່ເຖົ້າເລີລາວເຮັດເອງ ມຸງຫຼັງຄາ ຊ່ອຍຍໍເສົາ ງົບ 0 ບາດພີ່ນ້ອງ ເຮືອນຫຼັງນີ້ ເພາະວ່າໃຊ້ໄມ້ເກົ່າ ສັງກະສີຕົວເກົ່າ ໄດ້ຊື້ແຕ່ຕະປູແລ້ວມາຕອກເນາະ ທີ່ຕ້ອງຊື້ກໍຄືຕະປູ. ບ່ອນນີ້ກໍພໍດີໄດ້ບ່ອນຈອດລົດໄຖໄດ້ເລີຍເດນີ້ ມັນສູງ. ລົດອັດເຟືອງລາວກໍຈອດຕາກແດດ ມັນບໍ່ມີບ່ອນໄວ້. ຖຽງຫຼັງນີ້ກໍຕ່ຳ ພໍດີເອົາເຂົ້າຈອດນັ້ນເລີຍ. ຕຽງນັ່ງຫຼິ້ນເພິ່ນກໍ ໂອ້ ເນາະ. ບ້ານສວນບ່າວອອຍກໍຢາກໄດ້ແບບນີ້ແຫຼະພີ່ນ້ອງ. ບ່າວອອຍກໍຊິເຮັດບ້ານສວນແບບນີ້ແຫຼະ ແຕ່ວ່າຊິເອົາສູງ ຊິເອົາສູງປະມານ 2 ແມັດນີ້ ປະມານນີ້ 2 ແມັດ ອາດຊິປະມານນີ້ພີ່ນ້ອງ. ອັນນີ້ແມັດ 80. ເພື່ອວ່າເອົາລົດໃຫຍ່ເຂົ້າຈອດກໍໄດ້ຊີ້ນະ ເວລາໝູ່ມານັ່ງຫຼິ້ນນັ່ງຫຍັງ ເພື່ອແບບຄືມັນຕ່ຳຫຼາຍ ກໍເວລາເຮົາໃສ່ຕຽງໃສ່ຫຍັງນັ່ງ ເຮົາກໍຫົວຊົນຈັ່ງຊີ້ນະ ມັນເນາະ. ຄັນແມ່ນໄມ້ໃໝ່ຊິງາມກວ່ານີ້ຢູ່ພີ່ນ້ອງ. ອັນນີ້ເສົາເຫັນບໍ່ ເສົາມັນກໍຍັງອຽງ ໂຕອຽງໂຕຊື່ ມັນເປັນນຳເສົາພີ່ນ້ອງ. ເພາະວ່າເສົາສະໄໝກ່ອນນະ ເຂົາເຈົ້າບໍ່ໄດ້ໃຊ້ກົບເດ້ ເຂົາເຈົ້າບໍ່ໄດ້ໃຊ້ກົບ ແລ້ວກໍບໍ່ໄດ້ໃຊ້ເລື່ອຍສະຕິງຕັດ ບໍ່ໄດ້ໃຊ້ເລື່ອຍຜ່າ. ເຂົາເຈົ້າໃຊ້ຂວານຖາກ ຖາກ ຖາກເອົາ ແລ້ວມັນກໍເລີຍບໍ່ເຊິງເນາະ ສົມໄມ້ສະໄໝກ່ອນຫັ້ນລະ. ແຕ່ຂ່າວສີຍົວ ຄ.2 ນີ້ກໍຍັງບໍ່ໄດ້ເຊິ່ງກັນນີ້ບໍ. ເຂົາເຈົ້າໃຊ້ ສະໄໝກ່ອນເຂົາເຈົ້າໃຊ້ຂວານພີ່ນ້ອງ ໃຊ້ຂວານກັບໃຊ້ແນວກົບ ອັນໄມ້ສະໄໝກ່ອນ. ຊຸມື້ນີ້ວ່າມີກົບໄຟຟ້າເນາະ ແລ້ວກໍມີເລື່ອຍໄຟຟ້າ ຂີດຈວດ ແລ້ວກໍຕັດໄປ ມັນກໍພຽງຈຶດເດ້. ອັນນີ້ມັນບິດທຸກຢ່າງ ເອັນບ່ອນນັ້ນບ່ອນນີ້ ມັນກໍເປັນແບບນີ້ນະພີ່ນ້ອງ. ບ່າວອອຍວ່າຖືວ່າງາມຢູ່ໃດ໋ ສົມໄມ້ເກົ່ານະ. ຄັນແມ່ນວ່າໄມ້ອັນເຮົາຕັດມາໃໝ່ ເຮົາມາເຮັດໃໝ່ນີ້ ແຮງແລ້ວກວ່າໄວກວ່ານີ້ອີກພີ່ນ້ອງ ເພາະວ່າເຮົາບໍ່ໄດ້ຍາກຕັດເດ້. ເຮົາສັ່ງເຂົາຕັດໄມ້ ຕັດຂ່າວ ຕັດສີຍົວ ຕັດ ທ.2 ນີ້ຄືເຮົາວັດແມັດໃຫ້ເຂົາແລ້ວ ມັນກໍຊິສ່ຳກັນເບິດທຸກເສັ້ນຈັ່ງຊີ້ນະ ຄັນໃຊ້ເຄື່ອງຕັດ. ແຖມມັນກໍກ້ຽງງາມຫຼອນ ແລ້ວກໍພຽງໃສ່ກົບເຊາະເນາະ. ສັງກະສີກໍສັງກະສີລາວໃສ່ຕົວເກົ່າ ມັນກໍເລີຍກາຍເປັນມຸງຊ້າ. ຄັນສັງກະສີໃໝ່ນີ້ມຸງຍາວລັດ ຍາວໃສ່ ຍາວໃສ່ ລຽບຮ້ອຍພີ່ນ້ອງ. ຂອງເຮົາວັດຈາກສັງກະສີມາໃສ່ນີ້ເດ້ ສັງກະສີມັນກໍຊິພຽງກັນທຸກແຜ່ນ ກໍແລ້ວໄວເນາະ. ອັນນີ້ກໍຖືວ່າແລ້ວໄວ. ສະຫຼຸບຍັງໄມ່ຈົບເນາະ ບ້ານຄຸນຍາຍຄູ່ແຝດຍັງບໍ່ໄດ້ຢູ່ງ່າຍດອກພີ່ນ້ອງ. ຄັນພໍ່ເຖົ້າເລີເຮັດກໍຊິປະມານ 2-3 ມື້ຈັ່ງຊິແລ້ວ. ມຸງຫຼັງຄານີ້ກໍປະມານເຄິ່ງມື້ ເພື່ອມາປູແປ້ນອີກປະມານ 2 ມື້ນະພີ່ນ້ອງ. ຄັນເຮັດອີ່ຫຼີຈິງຈັງ 2 ມື້ແລ້ວເນາະ. ເພາະວ່າພໍ່ເຖົ້າເລີລາວບໍ່ໄດ້ເຮັດແຕ່ອັນນີ້ເດ້ ມື້ທີ່ລາວເຮັດນະ ລາວໃສ່ອັນ ເຂົາເອີ້ນເຊັນ ຕອກເຊັນ ບ້ານເຮົານະເອີ້ນເຊັນເດ້ພີ່ນ້ອງ ທີ່ເປັນໄມ້ຂັ້ນ ຂັ້ນ ຂັ້ນນີ້ ເຂົາເອີ້ນເຊັນ. ເຊັນກໍຄືເອົາໄວ້ຕອກຄ້ຳ ເວລາໃສ່ແອ້ມເນາະ ຕ້ອງມີເຊັນ. ເວລາເຮົາແອ້ມໄມ້ເຊີລ່າບໍ ຫຼືວ່າແອ້ມອັນຝາມີເຮ້ຍ ຝາມີເຮ້ຍກໍຄືຕ້ອງໃສ່ເຊັນ ເຮົາກໍຕອກໄປຕາມເຊັນເດ້ ແປະໃສ່ແລ້ວກໍຕອກໃສ່ໄມ້ເຊັນເນາະ. ເຂົາເອີ້ນເຊັນພີ່ນ້ອງ ແຕ່ບໍ່ຮູ້ຝັ່ງໄທເອີ້ນຫຍັງ ບ້ານເຮົານະເອີ້ນເຊັນ. ນີ້ເຊັນ ໃຄດອກ ພໍ່ເຖົ້າເລີລາວກໍສ້າງ. ພໍ່ເຖົ້າເລີລາວກໍເຮັດເປັນເດ້ພີ່ນ້ອງ ລາວກໍວ່າລາວກໍເປັນຊ່າງຫັ້ນນະ ເວົ້າງ່າຍຊະ ແຕ່ກໍຊິບໍ່ແມ່ນຊ່າງແບບຮັບງານແບບພວກມືອາຊີບດອກ ແຕ່ລາວກໍພໍເຮັດໄດ້. ຄຸນຍາຍຄູ່ແຝດລາວກໍຊິຍ້າຍມາຢູ່ພີ້ລະ ໃກ້ຊີມອນພັນໄຊ. ແນມເບິ່ງຄືບໍ່ຄ່ອຍງາມປານໃດ ເພາະວ່າມັນໃຊ້ຂອງເກົ່າເນາະ ສັງກະສີເກົ່າ ໄມ້ເກົ່າຈັ່ງຊີ້ ປູ ເບິ່ງໃນຮອຍເຊາະເຂົາເຈົ້າ ເບິ່ງໃນຮອຍເຊາະ ເຫັນບໍ່? ຮອຍຖາກ ເຫັນບໍ່ນີ້? ເຂົາເຈົ້າໃສ່ຂວານໃສ່ຫຍັງຖາກໃຫ້ມັນກ້ຽງ ມັນບໍ່ກ້ຽງ ເຫັນບໍ່ພີ່ນ້ອງ? ມັນບໍ່ງາມຄືກົບຊໍໄມ້ເດ້. ສະໄໝນີ້ນະ ເຮັດເຮືອນຫຼັງໃໝ່ແມ່ນງາມນະ ເພາະມີກົບເຊາະ. ດຽວມັນແລ້ວນີ້ກໍຊິງາມເດີພີ່ນ້ອງເນາະ ຄັນແມ່ນວ່າເຮົາບໍ່ປະຢັດງົບແໝ່ ລົງທຶນນັ້ນທາສີ ລົງທຶນແອ້ມດີໆ ແລ້ວກໍທາສີ ລົງແລັກ ເຮັດຄືບ້ານສວນຊົງໄທນະ ບ້ານຊົງໄທນະ ງາມຂະໜາດເດ້ພີ່ນ້ອງ. ໂອ້ຍ ກໍຍັງຢາກໄດ້ແບບນີ້ແຫຼະ ວ່າຊິເຮັດ. ບອຍວ່າຊິເຮັດແບບຄື ວ່າຊິເຮັດໃຫຍ່ສ່ຳບ້ານຄຸນຍາຍຄູ່ແຝດນີ້ແຫຼະພີ່ນ້ອງ ບ້ານສວນຢູ່ໃນເດີ່ນບອຍນີ້ແຫຼະ. ຟັງເບິ່ງປີນີ້ຈັກຊິໄດ້ເຮັດຫຼືບໍ່ ເພາະວ່າຊິມ້າງເຮືອນຢູ່ ຊິມ້າງເຮືອນຢູ່ໃນບ້ານ ແລ້ວເອົາໄມ້ທີ່ເຫຼືອນະມາເຮັດຢູ່ນີ້ເນາະ ແບບວ່າມາເຮັດເປັນບ້ານສວນຢູ່ນີ້. ຄວາມໃຫຍ່ກໍບອຍກໍຊິເຮັດສ່ຳນີ້ແຫຼະ ຊິເຮັດສ່ຳເຮືອນຄຸນຍາຍຄູ່ແຝດນີ້ແຫຼະ ຄວາມໃຫຍ່ ແຕ່ວ່າບອຍຊິເກາະມາທາງໜ້າອີກໜ້ອຍໜຶ່ງ ແຕ່ວ່າບໍ່ແມ່ນຫຼັງຄາໂມເດີນເດ້ ຫຼັງຄາແບບທຳມະດາໃສ່ກະເບື້ອງຫັ້ນນະ ເພາະວ່າໄມ້ເກົ່າ ໄມ້ເກົ່າເຮົາ ກະເບື້ອງເກົ່າເຮົາມາເຮັດເດ້ ກໍຊິ ບອຍ ຄວາມໃຫຍ່ນະຊິເຮັດປະມານນີ້ພີ່ນ້ອງ ອອກມາອີກເສົາໜຶ່ງ ຄວາມກວ້າງຄວາມຍາວກໍສ່ຳນີ້ແຫຼະ ສ່ຳກັນເລີຍ ແຕ່ວ່າຄວາມສູງບອຍຊິເອົາສູງປະມານ 2 ແມັດ. ພີ່ນ້ອງວ່າມັກບໍ່ແບບນີ້? ບອຍນະເປັນຄົນເລືອກແບບເອງເດ້ ເຮັດເອງ ເລືອກແບບເອງ ຢາກເຮັດແບບນັ້ນພີ່ນ້ອງ. ບອຍບໍ່ຢາກໄດ້ເຮືອນດິນ. ພໍໝູ່ຄູ່ມາ ແຂກຄົນມາ ຍາດພີ່ນ້ອງມາຈັ່ງຊີ້ນະ ຄັນເຮັດເຮືອນດິນນະ ບໍ່ມີໃຜເຂົ້າໄປນັ່ງຫຼິ້ນຢູ່ໃນເຮືອນຈັກເທື່ອດອກພີ່ນ້ອງ ບ້ານເຮົາມັນອາກາດຮ້ອນ. ຍາມໝູ່ຄູ່ມາຫຼິ້ນກໍບໍ່ມີໃຜແບບຢາກເຂົ້າໄປຫຼິ້ນໃນເຮືອນຈັກເທື່ອເດ້ ບໍ່ເຄີຍວ່າຊິເຂົ້າໄປກິນເຂົ້າຢູ່ໃນເຮືອນ ນັ່ງຫຼິ້ນຢູ່ໃນເຮືອນ ເວົ້າກັນຢູ່ໃນເຮືອນ ບໍ່ ພີ່ນ້ອງ. ຊຸມື້ໃຜກໍມັກໂລ່ງໆ ຢູ່ນອກເຮືອນຊີ້ນະ ນັ່ງແຖວຮົ່ມແຖວຫຍັງເຢັນຊີ້. ໃນເຮືອນດິນນີ້ ຄັນເຮົາບໍ່ຕິດແອນີ້ ຢູ່ບໍ່ໄດ້ພີ່ນ້ອງ ຮ້ອນເອົ້າ ສ່ຳວ່າຢູ່ເຂົ້າເຕົາອົບພຸ້ນລະເນາະ. ບອຍກໍເລີຍເລືອກທີ່ຊິບໍ່ເຮັດແບບນັ້ນ ກໍຊິເຮັດແບບນີ້ ທາງລ່າງກໍຊິນັ່ງຫຼິ້ນຊຸມແຊວກັນຈັ່ງຊີ້ນະ ໝູ່ຄູ່ມາ ອ້າຍເອື້ອຍນ້ອງມາ ຍາດພີ່ນ້ອງມາຫຼິ້ນນຳຈັ່ງຊີ້ນະ ນັ່ງຫຼິ້ນກັນຢູ່ລຸ່ມ. ທາງເທິງກໍຊິເຮັດເປັນຫ້ອງນອນຢ່າງດຽວຊີ້ນະ. ແຕ່ວ່າຈັກຍາມໃດດອກພີ່ນ້ອງ ບອຍຊິໄດ້ເຮັດນະ ກໍຢູ່ດີຈັ່ງຊິໄດ້ເຮັດນະ ບາງເທື່ອກໍປີໜ້າ ບາງເທື່ອກໍປີນີ້ ຄັນມີເງິນເນາະ ຢູ່ດີມີແຮງ ຫາເງິນຫາຄຳໄດ້ກໍຈັ່ງຊິເຮັດເນາະ ຄັນບໍ່ໄດ້ກໍເລື່ອນໄປ. ບ ອຍນະ ຢາກເຮັດໃຫ້ມັນແລ້ວປີນີ້ພຸ້ນແຫຼະ ວ່າຈັ່ງຊັ້ນ ເພາະວ່າອາລິດກໍເລີ່ມໃຫຍ່ແລ້ວ ແບບວ່າມື້ໃດຝຸ່ນຢູ່ບ້ານ ຝຸ່ນຫຼາຍຈັ່ງຊີ້ນະ ມື້ໃດຢາກມາສູດອາກາດຢູ່ນາກໍສະບາຍເດ້ ອອກມານອນນາເຈົ້າຂອງ ມັນອອກມານອນເຮືອນເຈົ້າຂອງຈັ່ງຊີ້ນະ ກໍສະບາຍເນາະ. ນັ້ນແຫຼະ ຄວາມຝັນບ່າວອອຍກໍມີສ່ຳນີ້ພີ່ນ້ອງ ຢາກໄດ້ເຮືອນຫຼັງນ້ອຍໆແບບນີ້ແຫຼະ ຢາກໄດ້ເຮືອນຫຼັງນ້ອຍໆແບບຄ້າຍໆຄືຖຽງນີ້ຫຼັງໜຶ່ງ ພໍ ສູ້ຕໍ່ໄປເນາະພີ່ນ້ອງ. ຄົນເຮົາທຸກຄົນກໍຕ້ອງແບບນີ້ທຸກຄົນຫັ້ນລະເນາະ. ກວ່າຊິໄດ້ບ້ານບໍ່ແມ່ນງ່າຍ ເກັບເງິນເປັນເທົ່າໃດປີເນາະ. ຊິໄປເບິ່ງຫຍັງໄກເດ້ພີ່ນ້ອງ ເບິ່ງພໍ່ເບິ່ງແມ່ເຮົານີ້ກໍຮູ້ເນາະ ບໍ່ຫາຍາກແຕ່ແນມຄົນອື່ນ. ເພື່ອພໍ່ແມ່ເຮົາຊິໄດ້ເຮືອນໄດ້ຊານໄດ້ນັ້ນໄດ້ນີ້ ມາໃຫ້ລູກໃຫ້ເຕົ້າຢູ່ນີ້ ບໍ່ແມ່ນງ່າຍເດ້ພີ່ນ້ອງ. ຄືພໍ່ແມ່ບ່າວອອຍນະ ກໍເພື່ອຊິໄດ້ເຮືອນ ເພື່ອຊິໄດ້ເຮັດເຮືອນນະ ລາວໄປທຳງານຈົນຕາຍ ເວົ້າງ່າຍຊະພີ່ນ້ອງ ເວົ້າແນວນີ້ຊະ. ໄປທຳງານມາຕັ້ງແຕ່ລາວຍັງນ້ອຍ ຕັ້ງແຕ່ອາຍຸ 16 ໄປກຸງເທບນະ ບໍ່ເຄີຍມາຢູ່ບ້ານຈັກເທື່ອ ມີແຕ່ມາແຕ່ຊ່ວງສົງການ. ສົງການບາງປີກໍບໍ່ໄດ້ມາ ງານບໍ່ຢຸດຈັ່ງຊີ້ນະ. ແມ່ບ່າວອອຍນີ້ທຸກເດ້ພີ່ນ້ອງ ລາວທຸກວຽກຫຼາຍ. ຂະໜາດລາວປ່ວຍລາວຍັງໄປເຮັດງານ ເຮັດງານບໍ່ພໍເຮັດໂອອີກໄດ໋ ເລີກ 10 ໂມງ 9 ໂມງ 10 ໂມງ ຂະໜາດລາວບໍ່ຄ່ອຍສະບາຍ. ແມ່ບ່າວອອຍນີ້ສຸດຍອດພີ່ນ້ອງ ເລື່ອງຄວາມຂະຫຍັນ. ບໍ່ຢາກເວົ້າປານໃດພີ່ນ້ອງ ເຖິງແມ່ບ່າວອອຍນະ ພະຍາຍາມຊິລືມຢູ່ເດ້ ພະຍາຍາມ. ມື້ໄປທາດອີ່ແມ່ນະ FC ເພິ່ນກໍວ່າແມ່ຕາຍປີໃດກໍບໍ່ຈື່. ແມ່ນພີ່ນ້ອງ ບ່າວອອຍຈຳໄດ້ຄ່າວໆຊື່ໆ ເພາະບ່າວອອຍບໍ່ຢາກຈຳ ບ່າວອອຍເປັນຄົນຕັ້ງໃຈແບບຢາກລືມ ຢາກໃຫ້ລືມຫັ້ນນະ ແຕ່ບໍ່ແມ່ນວ່າລືມແມ່ເດ້ ຢາກໃຫ້ລືມເລື່ອງການຕາຍຂອງລາວນະ ມັນຝັງຢູ່ໃນໃຈແບບ ໂອ້ ບ່າວອອຍ ຕອນທີ່ແມ່ປ່ວຍອະ ຕອນທີ່ໝໍເພິ່ນບອກວ່າປົວບໍ່ໄດ້ແລ້ວນະ ແລະລາວເວົ້າມາຄຳໜຶ່ງພີ່ນ້ອງ ລາວວ່າ ບ່າວອອຍກັນໄຫ້ຫັ້ນນະ ໝໍເອີ້ນເຂົ້າໄປ ໝໍເອີ້ນເຂົ້າໄປເວົ້າ ເອີ້ນເຂົ້າໄປເວົ້າໃນຫ້ອງສ່ວນໂຕ ໝໍວ່າ ແມ່ເຈົ້ານີ້ບໍ່ລອດແລ້ວເດີ ໝໍວ່າ ແບບປົວບໍ່ໄດ້ແລ້ວ ລາວເປັນໜັກ ອີ່ຫຍັງປະມານນີ້. ມີແຕ່ສົ່ງ ໝໍເຂົາກໍສົ່ງໃຫ້ກັບບ້ານຫັ້ນນະ ແລ້ວບ່າວອອຍກໍເຂົ້າໄປຫາແມ່ ແມ່ບ່າວອອຍລາວຮູ້ ສົງໄສວ່າລາວຮູ້ໂຕເອງຫັ້ນນະ ລາວຮູ້ໂຕເອງ ແລ້ວລາວກໍ ບ່າວອອຍກໍກັ້ນນ້ຳຕາບໍ່ຢູ່ນະ ໄຫ້ກັບອີ່ພໍ່ ໄຫ້ກັບອີ່ພໍ່ກັບນ້ອງ. ແມ່ບ່າວອອຍກໍເວົ້າ ໄຫ້ເຮັດຫຍັງ ແມ່ບໍ່ໄດ້ວ່າຊິຕາຍ ລາວວ່າ ລາວເວົ້າແນວນີ້ເດີພີ່ນ້ອງ ແມ່ບໍ່ໄດ້ຕາຍເດ້ ລາວວ່າ ແຕ່ໃນໃຈເຮົາ ໝໍບອກວ່າລາວບໍ່ລອດແລ້ວນະ. ບ່າວອອຍຜ່ານການເຈັບປວດມາຫຼາຍພີ່ນ້ອງ ຄິດເດ້ ບ່າວອອຍອາຍຸຫາກໍ 20 ກວ່າປີເອງ 22 ປີ ຕ້ອງມາເຈີເລື່ອງແບບນີ້ນະ. ແມ່ບ່າວອອຍບອກວ່າ ບ່າວອອຍໄດ້ຍິນລາວຈົ່ມ ລາວເວົ້າຜູ້ດຽວພີ່ນ້ອງ ພໍ່ລາວບອກອັນບ່າວອອຍວ່າຊິໄຫ້ຫຍັງ ແມ່ບໍ່ໄດ້ຕາຍ ລາວວ່າ ແມ່ລາວບໍ່ໄດ້ຕາຍ ລາວວ່າ ລາວກໍຫັນໄປເວົ້າຜູ້ດຽວນະພີ່ນ້ອງ ແຕ່ບ່າວອອຍໄດ້ຍິນລາວເວົ້າຈົ່ມ ລາວເວົ້າຜູ້ດຽວ ໂອ້ຍ ຊີວິດ ຊີວິດກໍໄດ້ລາວ ລ້ຽງລູກມາຈົນໃຫຍ່ແລ້ວ ລູກກຳລັງໃຫຍ່ ລາວວ່າແນວນີ້ພີ່ນ້ອງ ລູກກຳລັງໃຫຍ່ ມາຕາຍປະລູກ ລາວວ່າແນວນີ້ພີ່ນ້ອງ. ບ່າວອອຍໄດ້ຍິນຄຳນີ້ແລ້ວ ຮັບບໍ່ໄດ້ເລີຍພີ່ນ້ອງເອີຍ. ບອຍກໍເລີຍຄິດວ່າຊຸມື້ນີ້ວ່າຈັກຊິມີຊີວິດໄປອີ່ຫຍັງນະ. ອຸດສ່າແບບຕັ້ງໃຈຫາເງິນຫາຄຳ ຊິໄດ້ມາຢູ່ນຳກັນຈັ່ງຊີ້ນະ ບໍ່ໄດ້ຕອບແທນເພິ່ນຊ້ຳຈັ່ງຊີ້ນະ. ບອຍກໍຄິດແຕ່ວ່າ ເພິ່ນບຸນຫຼາຍ ເພິ່ນຈັ່ງໄດ້ຈາກເຮົາໄປ ເພິ່ນບຸນຫຼາຍ ເຮົາຜູ້ຢູ່ນີ້ບາບເນາະ. ນີ້ແຫຼະພີ່ນ້ອງ ໃນໃຈບອຍກັບແຕ່ລະມື້ແຕ່ລະຄືນ ຄິດແນວນີ້ ແບບ ຄັນບໍ່ຕາຍກໍຄືຊິບໍ່ເຊົານະ. ບໍ່ຮູ້ວ່າຄົນອື່ນຊິຄິດແນວໃດນະພີ່ນ້ອງ ແຕ່ວ່າບອຍກໍພາວະນາຕະຫຼອດເດ້ ຄັນຕາຍໄປກໍຂໍໃຫ້ໄປພໍ້ລາວຈັ່ງຊີ້. ຜູ້ຕາຍໄປກໍງຽບຫັ້ນນະ ຜູ້ຢູ່ນີ້ແບບ ມັນເບິດກຳລັງໃຈເດ້. ຄືແຕ່ກີ້ບອຍກໍນອນກັບພໍ່ ນອນກັບພໍ່ກັບນ້ອງ ນອນສາມຄົນ ຕອນຈາກທີ່ແມ່ເສຍ. ຕັ້ງແຕ່ແມ່ເສຍມາ ບອຍກໍເລີຍບໍ່ນັ້ນເລີຍ ບໍ່ເຄີຍນອນແຍກຈາກພໍ່ເລີຍ ເພາະວ່າ ຖ້າເຮົາບໍ່ນອນນຳກັນຈັ່ງຊີ້ ສົມມຸດພໍ່ຈາກໄປ ຫຼືເຮົາຈາກໄປຈັ່ງຊີ້ ເວລາມັນກໍໃຊ້ບໍ່ຄຸ້ມ. ຄັນເຮົານອນນຳກັນກໍຢູ່ນຳກັນທຸກນາທີ ທຸກວິນາທີ ຕັ້ງແຕ່ຍາມນອນ ອັນນີ້ກໍເນາະ. ຕອນນີ້ບອຍກໍອາຍຸ 26 ປີພີ່ນ້ອງ 25 ເດືອນ 11 ຈັ່ງຊິຮອດ 26 ເນາະ. ບອຍບໍ່ໄດ້ມີຄວາມຝັນຫຍັງເລີຍເດ້ ຫຼັງຈາກທີ່ແມ່ເສຍ. ບອຍກໍເປັນຄົນແບບ ຈາກຕັ້ງໃຈທຳງານອີ່ຫຍັງ ກໍເປັນຄົນເສເພເບິດ. ເຫຼົ້າເບຍບອຍກໍບໍ່ໄດ້ກິນເດ້ ທຸກຢ່າງ ເຫຼົ້າເບຍນີ້ບໍ່ ພີ່ນ້ອງ. ພໍມາເສຍຫຼັກຊ່ວງນັ້ນລະ ຊ່ວງແມ່ເສຍ ບອຍບໍ່ໄດ້ໄປໃສເລີຍ. ປົກກະຕິບອຍຊິຫາເງິນເນາະ ປົກກະຕິກໍຊິສີເຂົ້າ ສີເຂົ້າແດ່ ຮັບຈ້າງແດ່ ເຮັດນັ້ນເຮັດນີ້ແດ່ຈັ່ງຊີ້ນະ. ຫຼັງຈາກນັ້ນບອຍກໍບໍ່ໄດ້ເຮັດວຽກເຮັດງານເລີຍ ເຂົ້າກໍສີແດ່ບໍ່ສີແດ່ ບໍ່ສົນໃຈ ຖິ້ມທຸກຢ່າງ. ແລ້ວກໍພໍ່ບອຍກໍແຕ່ກີ້ລາວກໍເສຍຫຼັກ ລາວກໍບໍ່ເອົາເມຍໃໝ່ເລີຍ. ລາວຮັກແມ່ບອຍແຮງພີ່ນ້ອງ ລາວຊິບໍ່ເອົາເມຍໃໝ່ ລາວວ່າ ເທົ່າຊຸມື້ນີ້ເນາະ ລາວກໍບໍ່ເອົາເມຍໃໝ່ເລີຍ. ອັນນີ້ລະພີ່ນ້ອງເນາະ ຄລິບມັນຍາວ ເວົ້າຫຼາຍກໍໄຫ້. ບອຍກໍຢາກໃຫ້ລາວຢູ່ເຫັນຫັ້ນນະ ຢ່າງໜ້ອຍກໍ ບອຍຄິດເດ້ ຢ່າງໜ້ອຍກໍໄດ້ ລາວໄດ້ເຫັນລູກໃພ້ຈັ່ງຊີ້ນະ ລາວໄດ້ເຫັນຫຼານກໍຍັງດີນະ ກ່ອນຕາຍເນາະ. ຊີວິດຄົນເຮົາກໍໄດ້ເຫັນຫຼານ ເຫັນເຫຼນ ເຫັນຫຼອດ ເຫັນລູກ ເຫັນລູກໃພ້ ລູກເຂີຍຈັ່ງຊີ້ນະ ຈັ່ງຕາຍກໍໂອເຄເລີຍ. ອັນນີ້ເກີດມາຊີວິດດຽວ ລູກຍັງບໍ່ທັນໃຫຍ່ຊ້ຳ ບອຍຫາກໍໄດ້ 20 ປີ 21 ປີເນາະ. ຈັ່ງໃດກໍຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ບອຍເດີເນາະພີ່ນ້ອງ. ບອຍກໍມີຄວາມຝັນແລ້ວເນາະ ຕັ້ງແຕ່ມາຢູ່ນຳສາວລອຍ ຕັ້ງແຕ່ໄດ້ເມຍ ບອຍກໍມີຄວາມຝັນເນາະ ຕັ້ງໃຈຫາເງິນເພື່ອຄອບຄົວ ເພື່ອລູກ. ເພາະທີ່ແຕ່ກີ້ບອຍກໍບໍ່ໄດ້ຊິວ່າຊິສ້າງໄວດອກ ເຮັດເຮືອນ ພໍໄດ້ລູກແລ້ວກໍຢາກມີເຮືອນເປັນຂອງເຈົ້າຂອງຫັ້ນແຫຼະພີ່ນ້ອງ. ແລ້ວກໍຢາກໄດ້ບ້ານສວນທີ່ແບບວ່າ ມື້ໃດບັນຍາກາດດີກໍອອກມານອນນາຈັ່ງຊີ້ນະ ຊວນອີ່ແມ່ ຊວນອີ່ແມ່ ຊວນອາລິດ ຊວນສາວລອຍອອກມານອນຈັ່ງຊີ້ນະ. ບອຍກໍຊິເຮັດຫ້ອງປະມານສອງຫ້ອງສາມຫ້ອງນີ້ແຫຼະ ວ່າຊິເຮັດຫ້ອງ ຫ້ອງອີ່ແມ່ຫ້ອງໜຶ່ງ ເພື່ອລາວຢາກອອກມານອນນຳຈັ່ງຊີ້ນະເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ບອຍນີ້ເດີເນາະ. ບອຍບໍ່ເຄີຍທໍ້ດອກພີ່ນ້ອງເນາະ. ຕາບໃດທີ່ຍັງມີ FC ໃຫ້ກຳລັງໃຈຢູ່ເນາະ ຈັ່ງໃດກໍຝາກເອັນດູ ຝາກເບິ່ງຄລິບເນາະ ເປັນກຳລັງໃຈໃຫ້ບ່າວອ້ອຍແດ່ເດີເນາະ. ຖ້າເບິ່ງວ່າບ່າວອ້ອຍຊິປະສົບຜົນສຳເລັດຢູ່ບໍ່ພີ່ນ້ອງເນາະ. ຊີວິດນີ້ໄປແລ້ວ ສະບາຍດີ.